ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 30 ເມສາ 2026. ຄວາມກົດດັນສູງຂອງອາກາດເຢັນໄດ້ແຜ່ລົງມາປົກຄຸມຢູ່ພາກເໜືອດ້ານຕາເວັນອອກ ລົງຫາພາກກາງຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງຮ້ອນຢູ່ທົ່ວໄປ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງຢູ່ໃນແຕ່ລະພາກຕື່ມອີກ. ດັ່ງນັ້ນ, ຈຶ່ງຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິ, ລະມັດລະວັງຕໍ່ສະພາບຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ເມືອງຜົ້ງສາລີ, ອຸນຫະພູມ 17 ຫາ 27 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 10 ສ່ວນຮ້ອຍ. ເມືອງບຸນເໜືອ ອຸນຫະພູມ 13 ຫາ 28 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 10 ສ່ວນຮ້ອຍ. ແຂວງຫົວພັນ, ເມືອງວຽງໄຊ, ອຸນຫະພູມ 18 ຫາ 27 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 30 ສ່ວນຮ້ອຍ. ເມືອງຊຳເໜືອ ອຸນຫະພູມ 17 ຫາ 27 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 20 ສ່ວນຮ້ອຍ. ແຂວງຊຽງຂວາງ, ເມືອງແປກ, ອຸນຫະພູມ 16 ຫາ 28 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ. ແຂວງອຸດົມໄຊ, ເມືອງໄຊ, ອຸນຫະພູມ 18 ຫາ 29 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 30 ສ່ວນຮ້ອຍ. ແຂວງບໍ່ແກ້ວ, ເມືອງຫ້ວຍຊາຍ, ອຸນຫະພູມ 22 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 30 ສ່ວນຮ້ອຍຂອງພາກ. ແຂວງຫຼວງນ້ຳທາ, ເມືອງຫຼວງນ້ຳທາ, ອຸນຫະພູມ 20 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 20 ສ່ວນຮ້ອຍຂອງພາກ. ເມືອງສິງ, ອຸນຫະພູມ 19 ຫາ 28 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 20 ສ່ວນຮ້ອຍ. ແຂວງຫຼວງພະບາງ, ເມືອງຫຼວງພະບາງ, ອຸນຫະພູມ 21 ຫາ 34 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ. ແຂວງໄຊຍະບູລີ, ເມືອງໄຊຍະບູລີ, ອຸນຫະພູມ 24 ຫາ 32 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ. ນະຄອນຫຼວງວຽງຈັນ, ເມືອງຈັນທະບູລີ, ອຸນຫະພູມ 24 ຫາ 32 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ເມືອງຫາດຊາຍຟອງ, ອຸນຫະພູມ 24 ຫາ 32 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ເມືອງປາກງື່ມ, ອຸນຫະພູມ 23 ຫາ 31 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 10 ສ່ວນຮ້ອຍຂອງພາກ. ເມືອງສັງທອງ, ອຸນຫະພູມ 23 ຫາ 31 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 10 ສ່ວນຮ້ອຍຂອງພາກ. ເມືອງໄຊທານີ, ອຸນຫະພູມ 24 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 10 ສ່ວນຮ້ອຍຂອງພາກ. ເມືອງສີໂຄດຕະບອງ, ອຸນຫະພູມ 24 ຫາ 32 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ພາກກາງ, ແຂວງໄຊສົມບູນ, ເມືອງອະນຸວົງ, ອຸນຫະພູມ 18 ຫາ 29 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ແຂວງວຽງຈັນ, ເມືອງໂພນໂຮງ, ອຸນຫະພູມ 20 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 20 ສ່ວນຮ້ອຍຂອງພາກ. ເມືອງວັງວຽງ, ອຸນຫະພູມ 19 ຫາ 29 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ. ແຂວງບໍລິຄຳໄຊ, ເມືອງປາກຊັນ, ອຸນຫະພູມ 20 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 20 ສ່ວນຮ້ອຍຂອງພາກ. ເມືອງຄຳເກີດ, ອຸນຫະພູມ 18 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ເມືອງວຽງທອງ, ອຸນຫະພູມ 18 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ແຂວງຄຳມ່ວນ, ເມືອງນາກາຍ, ອຸນຫະພູມ 17 ຫາ 29 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 20 ສ່ວນຮ້ອຍຂອງພາກ. ເມືອງທ່າແຂກ, ອຸນຫະພູມ 24 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ແຂວງສະຫວັນນະເຂດ, ນະຄອນໄກສອນ, ອຸນຫະພູມ 24 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ເມືອງອຸທຸມພອນ, ອຸນຫະພູມ 24 ຫາ 31 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ພາກໃຕ້, ແຂວງຈຳປາສັກ, ນະຄອນປາກເຊ, ອຸນຫະພູມ 24 ຫາ 31 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ. ເມືອງປາກຊ່ອງ, ອຸນຫະພູມ 16 ຫາ 22 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 10 ສ່ວນຮ້ອຍຂອງພາກ. ເຂດນິຄົມ 34 ປາກຊ່ອງ, ອຸນຫະພູມ 14 ຫາ 23 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 10 ສ່ວນຮ້ອຍຂອງພາກ. ແຂວງສາລະວັນ, ເມືອງສາລະວັນ, ອຸນຫະພູມ 24 ຫາ 29 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 20 ສ່ວນຮ້ອຍຂອງພາກ. ແຂວງເຊກອງ, ເມືອງລະມາມ, ອຸນຫະພູມ 23 ຫາ 28 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ເມືອງທ່າແຕງ, 15 ຫາ 23 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 10 ສ່ວນຮ້ອຍ. ເມືອງກະລຶມໃໝ່, ເມືອງດາກຈຶງ, ອຸນຫະພູມ 16 ຫາ 23 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍ, ມີຝົນຕົກຟ້າຮ້ອງຟ້າເຫຼື້ອມ ແລະ ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ແຂວງອັດຕະປື, ເມືອງສາມັກຄີໄຊ, ອຸນຫະພູມ 24 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ.